ເຂົ້ານ້ຳກໍແລ້ວແຫຼະ. ໄດ້ຈັກສອບ? ຮະ? 40 ລຸງອ້າຍກະ 10 ສອບ. 40 ສອບ. 40 ໂອ້ ນີ້ແຫຼະ ເຮົາຊື້ມາບັກຫຼາຍພຸ້ນ ຈະກິນໝົດຫຼືບໍ່? ໝົດຢູ່ດອກ ຫຼາຍຄົນ. ນີ້ແຫຼະ ຂອງຝາກຂອງຕ້ອນ ພີ່ນ້ອງເອີຍ. ຜັກບຸ້ງງາມ. ຮະ? ຂຶ້ນບໍ່? ຂຶ້ນໃສ່ປຸຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ ແກ່ພື້ນ. ໂດຍ ແກ່ພື້ນ ສະບາຍດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ມາຫາຫຼາຍເດືອນແຫຼະ ເປັນເດືອນແຫຼະ. ໃຊ່ ນ້ອງປຶ້ມ ສະບາຍດີ. ສະບາຍດີລູກ ສະບາຍດີ. ໂດຍ ພໍ່ແຊມ ຂີ້ຖີ່ພໍ່ແຊມນະ ເຂົ້າໃໝ່ນະ ແບ່ງໃຫ້ຢູ່ ແບ່ງມີແຫຼະ. ໂດຍ ໂອ້ ແຕ່ໂຄບໄດ້ຊະມື້ນີ້. ຫອມແລ້ວກະຂາວພ້ອມ. ຄັກບໍ່? ຄັກ. ໂອ້ ຊິໄດ້ກິນເຂົ້າໃໝ່ແລ້ວ ປີຍັງບໍ່ໄດ້ກິນໄດ້ເຮົານະ. ເອົາຈັກສອບໜຶ່ງໄປລອງ. ບໍ່ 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 ມັນຫອມໄດ໋ ເຂົ້າໃໝ່ ສອບໜຶ່ງ ຂາວ ເອົາແມ່ນກິນໂລດໝົດເຈົ້ານະ. ເພາະວ່າອັນປີກາຍນີ້ເພິ່ນສີມາໃຫ້ຫັ້ນນະ. ໂດຍ ກໍຊິວ່ານະ ມອບໃຫ້ເຈົ້າເລີຍຊະ. ເອົາ ຫຍັງ? ຈັກແລ້ວ ເພິ່ນຝາກມາໃຫ້. ຂອບໃຈຫຼາຍ ໆ. ຄືດອກໄຟບໍ? ແກະເບິ່ງເບິ່ງດູ ເຮົາກໍບໍ່ຮູ້ຄືກັນ. ແກະເບິ່ງ ໄຟແບບໃດ? ເອົ້າ ແມ່ນບໍ່ດອກໄຟ? ຮະ? ເອົ້າ ຄືເປັນເງິນຫັ້ນນະ. ໂອ້ ເປັນມັດເປັນໂຄນເລີຍພີ່ນ້ອງເອີຍ. ຂອບຄຸນເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ໃຈດີ. ນົບມືຮັບ. ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ລ່ຳລວຍ ຂໍໃຫ້ຄິດສິ່ງໃດໄດ້ສິ່ງນັ້ນ. ອ້າວ ພີ່ນ້ອງເອີຍເນາະ ໂທ້ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາບັດນີ້ເດີພີ່ນ້ອງເດີເນາະ ຫາຍໜ້າຫາຍຕາໄປດົນນານເນາະພີ່ນ້ອງເນາະ. ທີ່ເປີດຄລິບບ່ອນນີ້ເນາະພີ່ນ້ອງເນາະ ຫາຍໜ້າຫາຍຕາໄປ ໂອ້ ພີ່ນ້ອງເອີຍເນາະ ຫຼາຍມື້ຫຼາຍວັນຫຼາຍເດືອນພີ່ນ້ອງເອີຍ ທີ່ບໍ່ໄດ້ເຂົ້າມາຢ້ຽມມາຢາມທາງນ້ອງເທບເພິ່ນເນາະພີ່ນ້ອງເນາະ. ມື້ນີ້ກໍຖືໂອກາດດີເດີພີ່ນ້ອງເດີເນາະ ທາງບ່າວນິວເຂົ້າມາຢ້ຽມນ້ອງເທບເພິ່ນພີ່ນ້ອງເອີຍເນາະ. ຈັກຊິວ່າຈັ່ງໃດແຫຼະ ຈັກຢູ່ຫຼືບໍ່ຢູ່ເນາະພີ່ນ້ອງເນາະ. ຄືແນມເບິ່ງກໍຄືເຫັນແຕ່ທາງພໍ່ແຊມເພິ່ນເນາະພີ່ນ້ອງເນາະ. ບໍ່ໄດ້ເດີນທາງເຂົ້າມາຫາທາງນ້ອງເທບນີ້ກໍເປັນເວລາອັນດົນນານເນາະພີ່ນ້ອງເນາະ ເປັນເວລາເກືອບ ຊິວ່າເດືອນພຸ້ນກໍວ່າແມ່ນພີ່ນ້ອງເອີຍເນາະ ເກືອບເດືອນ ເກືອບເດືອນສອງເດືອນພຸ້ນເບາະເນາະພີ່ນ້ອງເນາະ. ບ່າວນິວກໍຈຳບໍ່ຖືກບໍ່ໄດ້ເນາະພີ່ນ້ອງເນາະ. ມື້ນີ້ກະໄດ້ເຂົ້າມາ ມື້ນີ້ກະມາພ້ອມຂ່າວດີເດີພີ່ນ້ອງເດີເນາະ. ບ່າວນິວໄດ້ຮັບຂ່າວດີມາຈາກທາງເອື້ອຍທ່ານໜຶ່ງເນາະ ຢູ່ຝັ່ງໄທພີ່ນ້ອງເອີຍເນາະ. ເພິ່ນສົ່ງເງິນສົ່ງຄຳໃຫ້ບ່າວນິວພີ່ນ້ອງເອີຍ ໃຫ້ມາໃຫ້ນ້ອງເທບວ່າຊັ້ນເນາະ 1,000 ບາດ ເປັນທຶນການສຶກສາຮ່ຳຮຽນເນາະພີ່ນ້ອງເນາະ. ກະມື້ນີ້ບ່າວນິວກະຊິເຂົ້າມາມອບມາໃຫ້ນ້ອງເພິ່ນເລີຍເນາະພີ່ນ້ອງເນາະ. ແຕ່ຈັກຊິວ່າຈັ່ງໃດເດີພີ່ນ້ອງເອີຍ ຈັກຢູ່ຫຼືບໍ່ຢູ່ເນາະ ເຂົ້າໄປຢ້ຽມໄປຊົມເບິ່ງນຳກັນພີ່ນ້ອງເອີຍເນາະ. ຈັກເປັນຢູ່ຈັ່ງໃດພີ່ນ້ອງເອີຍ ບໍ່ໄດ້ເຂົ້າມາຫຼາຍມື້ຫຼາຍວັນແລ້ວ ບ່າວນິວກໍໄດ້ ກໍພີ່ນ້ອງເອີຍ ມື້ນີ້ກໍຄືເກົ່າຄືເດີມພີ່ນ້ອງເອີຍ ເດີນທາງມາຜູ້ໜຶ່ງຜູ້ດຽວຄືເກົ່າເນາະພີ່ນ້ອງເນາະ. ທາງເຮືອນນ້ອງເທບກໍໄດ້ ທາງເຮືອນນ້ອງສາຍຟ້າ ບ່າວນິວກໍຍັງບໍ່ໄດ້ໄປເດີພີ່ນ້ອງເດີ ມື້ນີ້ເນາະ ຕິດວຽກຕິດງານຢູ່ເຮືອນເລັກນ້ອຍເນາະ. ກະແລ້ວແລ້ວແຫຼະ ວຽກກະ ມັນກະໄປກະຄືຊິແນວໃດ ຈັ່ງໃດກະບໍ່ຮູ້ພີ່ນ້ອງເອີຍເນາະ. ດຽວພັກຜ່ອນອີກກ່ອນຈັກມື້ໜຶ່ງເນາະພີ່ນ້ອງເນາະ. ມື້ອື່ນຈັ່ງຊິເດີນທາງຂຶ້ນເຮືອນນ້ອງສາຍຟ້າເດີພີ່ນ້ອງເດີເນາະ. ມື້ນີ້ມາຢ້ຽມນ້ອງເທບກ່ອນພີ່ນ້ອງເອີຍ ມາເບິ່ງການເປັນຢູ່ເພິ່ນເນາະ ເປັນຢູ່ຈັ່ງໃດພີ່ນ້ອງເອີຍ. ກັບຊິມາແຈ້ງຂ່າວດີ ມອບເງິນມອບຄຳໃຫ້ຫັ້ນແຫຼະພີ່ນ້ອງເອີຍເນາະ. ຈັກຊິວ່າເປັນຈັ່ງໃດ ລໍເບິ່ງລໍຊົມໄວ້ນຳກັນເດີພີ່ນ້ອງເດີເນາະ. ມື້ນີ້ກໍເປັນຫວັດພີ່ນ້ອງເອີຍ ເວົ້າກໍສຽງບໍ່ຢາກອັນນັ້ນປານໃດ ກໍຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ເອົານະພີ່ນ້ອງເນາະ ກ່ອນອື່ນນັ້ນ ບັດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວນິວ ສະພານບຸນເດີພີ່ນ້ອງເດີເນາະ. ແລ້ວກະນີ້ແຫຼະພີ່ນ້ອງເອີຍເນາະ ເປັນເວລາອັນດົນນານທີ່ບໍ່ໄດ້ເຂົ້າມາຢ້ຽມມາຢາມພີ່ນ້ອງເອີຍ. ຊື້ຂອງຝາກພີ່ນ້ອງເອີຍເນາະ ຊື້ກັບຕະຫຼາດນ້ອຍ ຫຼືວ່າພຸ່ມພວງພີ່ນ້ອງເອີຍ. ເຫັນແລ້ວກະເນາະ ເພິ່ນຊິເມືອແລ້ວວ່າຊັ້ນ ເຄື່ອງເຫຼືອຈຶ່ງເພັ້ງກະຊ່ອຍຊື້ຊ່ອຍເພິ່ນຊະນະພີ່ນ້ອງເນາະ ພໍອຸດໜູນລາວ ພໍໃຫ້ລາວໄດ້ກຳໄລເມືອບ້ານເມືອເຮືອນພີ່ນ້ອງເອີຍ ພຸ່ມພວງເນາະ. ກະເປັນເງິນຂອງເອື້ອຍເພິ່ນຄືເກົ່າເນາະ ທາງຝັ່ງໄທພີ່ນ້ອງເອີຍ ຜູ້ໃຫຍ່ທາງຝັ່ງໄທເດີພີ່ນ້ອງເດີເນາະ ຝາກເງິນຝາກຄຳໃຫ້ນ້ອງເທບພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ເວົ້າຫຼາຍໃຫຍ່ກັນຫ່າງພີ່ນ້ອງເອີຍ ເຂົ້າໄປຢ້ຽມໄປຢາມນ້ອງເທບກັນເລີຍພີ່ນ້ອງເອີຍເນາະ. ໂດຍ ໂດຍ. ທາງພໍ່ແຊມເປັນຈັ່ງໃດເດ້ເນາະພີ່ນ້ອງເນາະ ບໍ່ໄດ້ເຂົ້າມາຢ້ຽມມາຢາມເພິ່ນແລ້ວ. ຜູ້ພາກັນນັ່ງເຮັດຫຍັງອັນນີ້? ໂດຍ ສະບາຍດີພໍ່ເຖົ້າ. ໂດຍ ເຮັດຕອກບໍ່? ໂອ້ ໂດຍ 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 ເຮັດຕອກ. ໂດຍ. ຈັກຕອກຈັກໄມ້ໄປ. ໂດຍ ໃສນ້ອງເທບຢູ່ບໍ່ພໍ່ເຖົ້າ? ໂດຍ. ນ້ອງເທບຢູ່ຢູ່ບໍ່? ຢູ່ໃນໃສ? ໂດຍ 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 ລາວເວົ້າບໍ່ ລາວບໍ່ໄດ້ຍິນບໍ່ນີ້ບໍ່? ສະບາຍດີເດີພໍ່ແຊມ. ສະບາຍດີ. ໂອ້ຍເນາະ ໜ້າດຳຄ້ຳຄຽດແທ້ມື້ນີ້ ເປັນແນວໃດ? ເຈັບແອວ. ເຈັບແອວ. ເຈັບຫຼັງ. ເຈັບຄືເກົ່າ. ໂດຍ. ຕຶງ ໂອ້ຍ ຢູ່ ນັ່ງກໍເຈັບ ນອນກໍເຈັບ. ເຈັບຄືເກົ່າແລ້ວບາດນີ້. ໂດຍ. ໂດຍ ໂດຍ ໃສນ້ອງເທບຢູ່ຢູ່ບໍ່? ນ້ອງເທບເຂົ້າຮຽນນະ. ເຂົ້າຮຽນ. ບໍ່ພໍ້ຊ້ຳ. ໃສແມ່ເພິ່ນເດ້ຊະ? ນ້ອງປື້ມ. ໂອ້ ໂດຍ ນ້ອງປື້ມກໍບໍ່ຢູ່. ນ້ອງປື້ມ. ໂອ້. ໝານ້ອຍ. ໝານ້ອຍຢອກບໍ່ນິວພີ່ນ້ອງເອີຍ. ໂດ ໃສລອງຍ່າງເບິ່ງດູ ເປັນແນວໃດ? ບໍ່ຫຼຸດລົງເລີຍບໍ່? ເພີ່ມຂຶ້ນເລື້ອຍ. ເຈັບ. ໂອ້ ມັນຕຶງ. ໂດຍ. ກາຍສັ່ນນະມັນ. ໂດຍ. ເຮົາບໍ່ໄດ້ເຂົ້າມາຢ້ຽມເຈົ້ານີ້ເປັນເດືອນແລ້ວບໍ່ພໍ່ແຊມ? ເກືອບເດືອນ. ເກືອບເດືອນບໍ່? ໂດຍ ໂດຍ ໂດຍ. ໂທ້ ພີ່ນ້ອງເອີຍ ອາການເພິ່ນກະຂຶ້ນເລື້ອຍພີ່ນ້ອງເອີຍ ມາເຈັບແອວເຄັ່ງອີກແລ້ວພີ່ນ້ອງເອີຍເນາະ. ຄິດວ່າຊິບັນເທົາລົງ ແຮງເພີ່ມຂຶ້ນພີ່ນ້ອງເອີຍ ຄືວ່າແຫຼະ ຮັກສາບໍ່ນັ້ນພີ່ນ້ອງເອີຍເນາະ. ໃສໝູໃຜນີ້? ໝູຍ່າໃຫ້. ໂດຍ ໂດຍ ຫາກຍ່າງໄດ້ຢູ່ຕິ ຫາກເຈັບ. ພີ່ນ້ອງເອີຍ ເຂົ້ານ້ຳກໍແລ້ວແຫຼະ. ໄດ້ຈັກສອບ? ຮະ? 40 ລຸງອ້າຍກະ 10 ສອບ. 40 ສອບ. 40. ໂອ້ ຂອງເພິ່ນ. ໂດຍ ລຸງເອົາໃຫ້ 10 ສອບ. ຂໍນີ້ກວ່າຈັກສອບຈັກໃດ? ໄດ້ຢູ່ບໍ່? ຄືບໍ່ຢາກປາກປານໃດເນາະ. ເວົ້າເລື່ອງຂໍເພິ່ນຄືບໍ່ຢາກປາກປານໃດພີ່ນ້ອງເອີຍ. ໂດຍ. ເອົາ ພີ່ນ້ອງເອີຍ ຍ່າງໄປໃສນະ? ກັບມາຄືນແມ່ ມັນແດດນະ. ໃສແມ່ເຖົ້າເດ້ຊະ ແມ່ເຖົ້າ? ລາວບໍ່ໄດ້ຄ່ອຍໄດ້ຍິນ ລາວກໍໜວກ ລາວກໍໜວກ. ໃສເອົາຂອງກິນນີ້ ເຈົ້າຈັບໄດ້ຢູ່ບໍ່? ຂອງກິນ ເຮັດມັນນີ້ຂຶ້ນນະ. ນີ້ບໍ່? ນີ້ແຫຼະ ເຮົາຊື້ມາບັກຫຼາຍພຸ້ນ ຈະກິນໝົດຫຼືບໍ່? ໝົດຢູ່ດອກ ຫຼາຍຄົນ. ນີ້ແຫຼະ ຂອງຝາກຂອງຕ້ອນ ພີ່ນ້ອງເອີຍ. ຜັກບຸ້ງງາມ. ຮະ? ຂຶ້ນບໍ່? ຂຶ້ນ ໃສ່ປຸຍ. ໂອ້ ໂດຍ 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 ປຸຍເຮົາມາໃຫ້ບໍ່? ໂດຍ. ຜັກບຸ້ງກິນແຫຼະ? ເບິດນານໜຶ່ງລະ. ກິນແນວໃດ? ໃຫຍ່ບໍ່? ໃຫຍ່. ແຊບຢູ່ບໍ່? ແຊບຢູ່. ຮະ? ຕົ້ນມັນບໍ່ຄ່ອຍໃຫຍ່ປານໃດ. ບັດເຮົາປູກຢູ່ເຮືອນນ້ອງສາຍຟ້າລະວ່າຕົ້ນໃຫຍ່ເດ້. ເນາະ. ຕົ້ນບໍ່ຄ່ອຍໃຫຍ່ນີ້. ໂດຍ ປູກຜັກຫຍັງອີກຊະນະ? ບຸ້ງນີ້ສີຂຽວ. ຜັກບຸ້ງບໍ່? ໂດຍ. ຜັກບຸ້ງຕົວເຮົາຊື້ມາໃຫ້ບໍ່? ແມ່ນ. ເອົາ ດຽວຈັກໜ້ອຍບ່າວນິວຊິພາພີ່ນ້ອງໄປເບິ່ງເນາະ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ເຂົ້າທ່ຽງຍັງ. ໄດ້ຫຍັງກິນເຂົ້າເຊົ້າ? ຕຳໝາກຖົ່ວ. ຕຳໝາກຖົ່ວ. ໝົກປາ. ໝົກປາ. ໃຜໄປຫາມາປາ? ປາ ລຸງ. ແບ່ງໃຫ້. ໂດຍ. ນ້ອງເທບໄປໂຮງຮຽນ ນ້ອງໄທໄປໂຮງຮຽນ. ໂດຍ. ເພິ່ນກັບແມ່ໄປເອົາຟືນ. ໂດຍ. ຕອນເພນເດ້ ໄດ້ຫຍັງກິນຊັ້ນນະ? ຍັງພັນກິນນະ. ມີຢູ່ບໍ່ແນວກິນຕອນເພນ ສົມມຸດວ່າເຮົາບໍ່ຊື້ມານີ້? ຕຳໝາກຖົ່ວ. ຕຳໝາກຖົ່ວອີກ? ໂດຍ. ໄດ້ມາແຕ່ໃສໝາກຖົ່ວ? ເກັບຂ້າງເຮືອນ. ໂອ້ ປູກບໍ່? ບໍ່ໄດ້ກິນ ເທື່ອລະຄົກ. ໂດຍ. ບໍ່ໄດ້ເຫັນໜ້ານ້ອງເທບເພິ່ງເບິ່ນໃຫຍ່ແລ້ວຈັກ ນ້ອງເອີຍ ດຽວນີ້ ຫຼືວ່າສ່ຳເກົ່າ? ທາງພໍ່ແຊມເນາະ ພີ່ນ້ອງເນາະ ອາການເພິ່ນກະຊຸດລົງກວ່າເກົ່າຫຼາຍເທົ່າ ພີ່ນ້ອງເອີຍ. ເຈັບແລ້ວ ມີອາການເຈັບແລ້ວ. ບໍ່ມີໃຜເຂົ້າມາຢ້ຽມບໍ່ຊະ? ຍັງ. ໂດຍ ໂດຍ ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ມັນປິ່ນປົວແບບວ່າ ເບິ່ງພໍ່ແຊມຕາມບ່າວນິວຄິດເນາະ ພີ່ນ້ອງເນາະ ມັນປິ່ນປົວຫາຍຂາດບໍ່ໄດ້ ເຮົາເບິ່ງນີ້ ມີແຕ່ກິນຢາບັນເທົາໄປຊື່ໆນະ. ແມ່ນ. ຈັ່ງໃດກໍຢ່າ ສູ້ເອົາເດີພໍ່ແຊມເດີ. ໂດຍ. ເປັນກຳລັງໃຈໃຫ້. ຈັ່ງໃດກໍສູ້ໆຫັ້ນແຫຼະ ມັນເປັນແຫຼະ ແກ້ຄືນຫຍັງບໍ່ໄດ້. ມີແຕ່ຄຳວ່າສູ້ ທີ່ສູ້ມັນໄດ້. ທາງບ່າວນິວກະຍັງໃຊ້ໄດ້ຢູ່ບໍ່ ຜ້າບັດເຮົາຊື້ມາໃຫ້ນະ? ໄດ້. ໂຕນີ້ມັນ ເຮົາຊື້ມາໃຫ້ນີ້ດີແນ່ແມ່ນບໍ່? ດີແນ່. ຄືວ່າບໍ່ຂາດປານໃດ. ຈັບໂຕສີດຳນີ້ກໍທົນເນາະ. ທົນຢູ່ ທົນ ຮື້ປູເຂົ້າ. ຮື້ມາປູເຂົ້າ. ໂດຍ. ເພິ່ງແມ່ມາລະ. ໃສ? ຂັບສາເລັງ. ອ້າວ ໄດ້ສາເລັງມາແຕ່ໃສນະ? ສາເລັງອາ. ໂອ້ ລະໝູໃຫ້ລົດເພິ່ນມາແກ່ຟືນ. ໂດຍ ຢືມລົດເພິ່ນມາແກ່ຟືນ. ໂດຍ. ຜູ້ພີ່ນ້ອງເອີຍ ໃສຫັ້ນນະ? ໃສນີ້ຫະ? ໂອ້ຍ ພີ່ນ້ອງເອີຍ ແກ່ຟືນ. ໂດຍ ແກ່ຟືນ. ສະບາຍດີ. ໂດຍ ສະບາຍດີ. ໂດຍ ບໍ່ໄດ້ມາຫາຫຼາຍເດືອນແຫຼະ ເປັນເດືອນແຫຼະ. ໃສນ້ອງປຶ້ມ? ສະບາຍດີ. ສະບາຍດີ. ໂດຍ ເອົາ ຂົນລົງ ຂົນລົງ. ໄປເອົາໄມ້ອ້າຍກັບພໍ່ເຈົ້າໄປໃນຄໍຫາໄປ. ໄປເອົາມາແຕ່ໃສນີ້? ໂອ້ ເກັບເອົາເອງ. ໂດຍ. ໂດຍ ເດ້ ຂອງກິນນະຊື້ມາຝາກ ເອົາໄໝຫາ? ເຂົ້າຜອກເຂົ້າຜັດກິນແລ້ວບໍ່? ເຂົ້ານະ ຂະໜົມຂະໜົມມີໝົດ. ເອົາມາກິນໄວ້ປຶ້ມ. ບໍ່ໄດ້ມາຫານ້ອງເພິ່ນເຫິງແລ້ວພີ່ນ້ອງເອີຍ. ເອົາຟືນມາດັງໄຟ ຫາເກັບເອົາໄມ້ຕາຍພີ່ນ້ອງເອີຍ. ໄດ້ສະລິງມາແຕ່ໃສນີ້? ລົດອາໄດ້ມາ. ເອີ ໂດຍ. ນ້ອງສາວເພິ່ນນັ້ນລະ. ໂດຍ. ສາວຜົວ. ຍັງຊິໄປເອົາອີກບໍ່ນີ້? ພໍແລ້ວ ໄດ້ຢູ່ເນາະ ປະມານເດືອນໜຶ່ງໄດ້ບໍ່? ບໍ່ຮອດບໍ່? ຄືວ່າລະບໍ່ໃຊ້ຖ່ານເລີຍເນາະ ໃຊ້ແຕ່ຟືນ. ໜາວແຮງເປືອງແລ້ວ ແຮງດັງຄູ່ມື້ຕິ. ໂອ້ ລົດຊື້ຢາງພາລາ. ໂອ້ ທາງພໍ່ເຖົ້າເພິ່ນເຮັດຕອກ ພີ່ນ້ອງເອີຍ. ເພື່ອຊິໄດ້ບໍ່ແມ່ນງ່າຍ ເຮັດຕອກກໍໄດ້. ທາງພໍ່ເຖົ້າຫຍັງແມ່ເຖົ້ານີ້ມານອນນຳກັນໝົດບໍ່? ຢູ່ພີ້ໝົດບໍ່? ໂດຍ. ເອົາ ຢູ່ເຮືອນຄືບໍ່ນອນ? ເຮົາບໍ່ໄດ້ເມືອ ແຕ່ວ່າມັນໝອກຖ່າຍໝອກຫຍັງມັນຍາກ ແລ້ວລາວຢາກຢູ່ພີ້ ແລ້ວວ່າຢູ່ພີ້ມັນສະດວກກວ່າ. ມັນບໍ່ມີຫ້ອງນ້ຳບໍ່ຢູ່ນະ? ແມ່ນ. ຢູ່ພີ້ລະມັນສະບາຍ ແລ້ວວ່າລາວບໍ່ຢາກເມືອ. ອ້າວ ເຮືອນຫຼັງບັກໃຫຍ່ບໍ່ຢູ່. ມາຢູ່ທົ່ງນາລາວກໍໄດ້. ຜູ້ເຖົ້າເນາະ ເອົາແຕ່ແນວເພິ່ນຊິເປັນ. ຮ້ອນຂະໜາດມື້ນີ້ກໍໄດ້ພີ່ນ້ອງເອີຍ ປານນັ້ນວ່າຍາມໜາວ ຍາມໜາວ ໜາວອີ່ສັງເດ ຮ້ອນຊິຕາຍ. ຕໍ່ ສະເຫຼັ້ງລາວກໍໄດ້ຜູ້ ທໍ່ບໍ່ ປາຍກໍ ພີ່ນ້ອງເອີຍ ເຂົ້ານ້ຳແລ້ວລຽບຮ້ອຍເນາະ. ຄັກລີນີ້ ໄດ້ຈັກສອບເຈົ້າ? ເຂົ້ານາເພິ່ນໄດ້ 40 ໜຶ່ງ ແລ້ວເພິ່ນກໍໃຫ້ 10 ສອບນັ້ນລະ. ໂອ້ ເວົ້າ 40 ໜຶ່ງວ່າຊັ້ນ 40 ໄດ້ຫຼາຍໃດ. ໃສເຈົ້າໄດ້ 10 ສອບບໍ່? ໂດຍ. ເຮົາຂໍຈັກສອບໄດ້ຢູ່ບໍ່? ໄດ້. ໂອ້ ຄັກຢູ່. ພໍ່ແຊມຂີ້ຖີ່ ພໍ່ແຊມນະ ເຂົ້າໃໝ່ນະ ແບ່ງໃຫ້ຢູ່. ແບ່ງມີແຫຼະ. ໂດຍ. ໂອ້ ແຕ່ໂຄບໄດ້ຊະມື້ນີ້ ຫອມແລ້ວກະຂາວພ້ອມ. ຄັກບໍ່? ຄັກ. ໂອ້ ຊິໄດ້ກິນເຂົ້າໃໝ່ແລ້ວ ປີນີ້ຍັງບໍ່ໄດ້ກິນໄດ້ເຮົານະ. ໄດ້ກິນ ໄດ້ກິນນາຕົວເອງໄດ້ຢູ່ ໄດ້ນາອັນຕົວເອງພໍ່ເຖົ້າເອົາມາໃຫ້ພີ່ນ້ອງເອີຍ ວັນນີ້ກໍໄດ້ ໄດ້ກິນຢູ່. ແບ່ງເມັນໃຫ້ລຽບຮ້ອຍຕິ? ໂດຍ. ແຊບບໍ່? ຍັງບໍ່ໄດ້ກິນເຂົ້ານີ້ນະ ຍັງກິນເຂົ້າບ່າວລີເພິ່ນຊື້ມາ. ເອົ້າ ຍັງບໍ່ໄດ້ກິນເຂົ້າຊ້ຳ ເຂົ້າໃໝ່ຍັງບໍ່ຊີມຊ້ຳ. ຊິເອົາໃຫ້ເຮົາກ່ອນແຫຼະ. ໂດຍ. ເອົ້າ ມາ ມາ ຍິນດີ ຍິນດີ. ອັນນີ້ກໍທົ່ງເພິ່ນນະຍັງບໍ່ໄດ້ກ່ຽວອີກຢູ່ທົ່ງນັ້ນນະ. ໂອ້ ທົ່ງນີ້ຫາກັນແລ້ວ ທົ່ງນັ້ນມັນລູກມັນແບບ ໂດຍ ມັນເປັນພາກຫັ້ນນະ ມັນເລີຍແບບ ມັນສຸກແລ້ວແມ່ມັນນະ ບັດນີ້ລູກມັນພັດຖ້າລູກມັນບັດນີ້. ໂດຍ. ອັນທົ່ງນັ້ນນະ ທົ່ງໂຕນະ. ແລ້ວໝົດເຈົ້າໄປກ່ຽວຄືເກົ່າ? ໄປກ່ຽວນຳເພິ່ນຄືເກົ່າຫັ້ນລະ. ໂອ້ ຂອງເຮັດນຳເພິ່ນກໍໄປນຳເພິ່ນຫັ້ນລະ. ໂດຍ ເພິ່ນແບ່ງໃຫ້ 10 ສອບກໍຢູ່ໄດ້ຫຼາຍເດືອນເຕີບ ພີ່ນ້ອງເອີຍ. ບໍ່ຕ່ຳແລ້ວ 4 ເດືອນ 5 ເດືອນໄດ້ບໍ່? ກວ່າໄປຈັກ ຈັກ 10 ສອບມັນສີ່ ອັນນີ້ນະ ເພິ່ນເອົາມາໃຫ້ນີ້ນະ ໄດ້ສອບລະເດືອນ. ໂອ້ ສອບເຂົ້າເປືອກນີ້ບໍ່? ສອບເຂົ້າໜຽວນະ ເຂົ້າສານ ຂອງບາລີມາໃຫ້ບໍ່? ໂດຍ. ໂອ້ ສອບລະເດືອນໜຶ່ງບໍ່? ແມ່ນ. ແມ່ນຫຼາຍໆຄົນເນາະ. ໂດຍ. ໂດຍ ໂດຍ ດີແລ້ວ. ໃຊ້ອັນເຂົ້າໃໝ່ມາເຮົາເບິ່ງນີ້ມາ. ຫາກຍັງບໍ່ໄດ້ສີໄດ໋. ຊິແບ່ງໃຫ້ເປັນເຂົ້າເປືອກເລີຍ? ໂດຍ. ເອົ້າ ເຂົ້າເປືອກນັ້ນແລ້ວ. ໄດ້ແລ້ວຊັ້ນນະ ຄິດວ່າສີແຫຼະ. ຍັງ. ໄປນັ່ງກິນດີໆໂລດ. ນັ່ງກິນດີໆໄວ້ ຫຳໄວ້. ຄິດວ່າເພິ່ນສີມ້ຽນໃຫ້ແຫຼະ ທາງພໍ່ແຊມນີ້ກໍໄດ້ເນາະ. ຍັງບໍ່ໄດ້ສີໄດ໋. ເຂົ້າເປືອກ ມາເກັບໄປໃນຊ່ອງພໍ່ນະ. ເອົາມ້ຽນກິນໂລດແຫຼະຊັ້ນນະ. ນີ້ ເອົາຈັກສອບໜຶ່ງໄປລອງ. ບໍ່ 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 ມັນຫອມໄດ໋. ເຂົ້າໃໝ່ ສອບໜຶ່ງ ເອົາມ້ຽນກິນໂລດໝູ່ເຈົ້ານະ. ເພາະວ່າອັນປີກາຍນີ້ເພິ່ນສີມາໃຫ້ຫັ້ນນະ. ໂດຍ. ເພິ່ນຊິວ່ານະ ເພິ່ນສີມາໃຫ້ສອບໜຶ່ງ ຂາວແຮງ ຫອມພ້ອມແມ່ເຂົ້ານີ້ນະ. ເຂົ້າຊີໂນ 11. ໂດຍ ເພິ່ນຢາກເອົາເຂົ້າໃຫ້ບ່າວນິວພີ່ນ້ອງເອີຍ ຫາກບໍ່ໄດ້ສີເນາະ. ເຂົ້າເປືອກ ຄະແນນວ່າເພິ່ນສີແລ້ວ ຊິເອົາຈັກໂລສອງໂລໄປຊີມເບິ່ງນີ້ກໍໄຄຢູ່ດອກ. ອັນນີ້ບໍ່ສີ ຊິໃຫ້ໝົດສອບ ຕາຍບ່າວນິວ ໃຜຊິກ້າເອົາເນາະ. ຊິກິນອັນຕອນນັ້ນເບິດສາກ່ອນ. ໂດຍ ເພິ່ນໃຫ້ເບິດສາກ່ອນຈັ່ງຊິໄປສີ. ຫາກຫອມແຊບຕິ? ໂດຍ ເຂົ້າໃໝ່ເລີຍມັນກໍຫອມ ເນາະ. ມັນກໍຄັກແລ້ວພີ່ນ້ອງເອີຍ. ໄດ້ 10 ສອບລາວກໍໄດ້ເນາະ. ຫາກບ່າວນິວບໍ່ເອົາດອກພີ່ນ້ອງເອີຍ ປະລາວແມ່ນຢູ່ແມ່ນກິນລາວ. ຫາກນ້ຳໃຈເພິ່ນກະສຸດຍອດແຫຼະພີ່ນ້ອງເອີຍ. ບ່າວນິວຂໍຢອກຊື່ໆ ເພິ່ນວ່າຊິແບ່ງໄວ້ໃຫ້ແລ້ວວ່າຊັ້ນ. ກິນເປັນຕາແຊບແທ້. ໃຫ້ເບິ່ງ ອ້າຍຖ່າຍຮູບແດ່. ໂອ້ຍ ພີ່ນ້ອງ ລຽມກ້ອງ ລຽມກ້ອງ. ນ້ອງປຶ້ມພີ່ນ້ອງເອີຍ. ເອົ້າ ມື້ນີ້ກະມາກໍບໍ່ພໍ້ນ້ອງເທບເນາະພີ່ນ້ອງເນາະ. ມີແຕ່ຊິ ກະຈັກວ່າ ມອບໃຫ້ເຈົ້າເລີຍຊະ. ເອົ້າ ຫຍັງ? ຈັກແລ້ວ ເພິ່ນຝາກມາໃຫ້. ຂອບໃຈຫຼາຍໆ. ຄືດອກໄຟບໍ? ແກະເບິ່ງເບິ່ງດູ ເຮົາກໍບໍ່ຮູ້ຄືກັນ. ແກະເບິ່ງ ໃຊ້ແບບໃດ? ເອົ້າ ແມ່ນບໍ່ດອກໄຟ? ຮະ? ເອົ້າ ຄືເປັນເງິນຫັ້ນນະ. ໂອ້ ເປັນມັດເປັນໂຄ້ນເລີຍພີ່ນ້ອງເອີຍ. ຈັກແສນນັ້ນນະ ນັບເບິ່ງດູ. ຕໍ່ ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ 5 ແສນກວ່າ. 550,000 550,000. ໂດຍ ໂດຍ ພໍດີເງິນຜູ້ໃຫຍ່ເພິ່ນຝາກມານຳເຮົາເດີ. ໂດຍ ຝາກມາເຫິງເຕີບແຫຼະ ເຮົາຫາແຕ່ເອົາມາໃຫ້. ໂດຍ ຝາກມາ 1,000 ບາດເດີ. ໂດຍ ເປັນຈຳນວນເງິນ 6 ແສນກວ່າໆນີ້ແຫຼະ ລວມຕັດ ເພິ່ນຕັດຄ່າທຳນຽມເພິ່ນ 6 ແສນກວ່າໆແຫຼະ. ມື້ກີ້ນີ້ເຮົາແບ່ງຊື້ອັນເຄື່ອງຢູ່ເຄື່ອງກິນນີ້ມາຝາກເຈົ້າ ຍັງເຫຼືອ 5 ແສນກວ່າເດີ. ໂດຍ ມີປະ ຫາບ່ອນນັ່ງດີໆເດີປະ ເຂົ້ານັ່ງໃນພຸ້ນ. ນີ້ແຫຼະ ມານ້ອງປຶ້ມ ມານັ່ງພີ້ໄປ ຫຳ. ໂອ້ຍ ຊົງຜົມກໍຍັງຄືເກົ່າຢູ່ ພາໄປຊອຍອອກໃຫ້ມັນໝົດຊະບໍ. ເປັນເງິນທາງຜູ້ໃຫຍ່ຝັ່ງໄທເດີ ໂດຍ ຝາກໃຫ້ນ້ອງເທບ ເປັນການສຶກສາເດີ. ໂດຍ ໄວ້ເກັບໄວ້ເປັນການສຶກສາ ຮ່ຳຮຽນ ຄ່າຂະໜົມເພິ່ນໄປໂຮງຮຽນນັ້ນແຫຼະ. ແລ້ວກະເພິ່ນຝາກມາແຕ່ຝັ່ງໄທ ຝາກໃຫ້ເຈົ້າ ຂອບບຸນຂອບຄຸນເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ຂອບຄຸນຫຼາຍໆເດີເນາະ ທາງຜູ້ໃຫຍ່ໃຈດີ. ນົບມືຮັບ. ຂໍໃຫ້ຢູ່ດີມີແຮງເນາະ ຂໍໃຫ້ລ່ຳລວຍ ຂໍໃຫ້ຄິດສິ່ງໃດໄດ້ສິ່ງນັ້ນເນາະ. ໂດຍ ສາທຸ ໂດຍ ສາທຸ. ເອົາເນາະ ທາງບ່າວນິວກໍຂໍຂອບອົກຂອບໃຈເດີເນາະ ທາງເອື້ອຍໃຫຍ່ໃຈດີຈາກຝັ່ງໄທເນາະ. ບ່າວນິວກໍຂອບອົກຂອບໃຈ ຂໍໃຫ້ເອື້ອຍຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໂດຍ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນ ແບມືມາກໍໄດ້ແກ້ວມະນີໂຊດ ໂທດຮ້າຍບໍ່ໃຫ້ມາຜ່ານ ມານຮ້າຍບໍ່ໃຫ້ມາບຽດເດີ ຂີ້ດຽກຈັງໄລບໍ່ໃຫ້ມີມາໃກ້. ໂດຍ ເອົາ ສາທຸ ສາທຸ. ອື່ນນ້ຳລາຍນຳກໍຈົນບໍ່ທັນ ບ່າວນິວກໍໄດ້. ໂຕ ຊິໃຫ້ແທ້ບໍ່ເຂົ້ານະ? ໃຫ້ ແບ່ງກັນກິນ. ໂດຍ ພີ່ນ້ອງເອີຍ ເກັບໄວ້ກິນຊະເນາະ. ລາວກໍໄດ້ແຕ່ 10 ສອບໜຶ່ງ ພີ່ນ້ອງເອີຍ ໄປຊີມາກໍໄດ້ເປັນເຂົ້າສານປະມານຫ້າສອບ. ກໍບໍ່ໄດ້ຫຼວງບໍ່ໄດ້ຫຼາຍ ພີ່ນ້ອງເອີຍ ເກັບໄວ້ກິນຊະ. ອັນນີ້ເດ້ ເຂົ້າອັນນີ້ຍັງເຫຼືອຈັກສອບ? ເຫຼືອສອບດຽວນີ້ລະ. ໂອ້ ກໍໄດ້ຢູ່ເດືອນໜຶ່ງນີ້ ຄັນແກະກະ ໂດຍ ເດືອນໜຶ່ງນີ້. ໂດຍ ໂດຍ ໂດຍ. ເອົາເດີ ບັດນີ້ ບັດນີ້ ເຮົາກໍຊິໄດ້ກັບປະເດີ. ໂດຍ ເບິ່ງແລ້ວບໍ່ຜັກບົ້ງນະ? ໂອ້ ຍັງໄດ໋ ໄປ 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 ເບິ່ງກ່ອນ ໄປ. ເດີ ພໍ່ແຊມເດີ ເຮົາກັບເດີ. ໄປເບິ່ງຜັກບົ້ງແລ້ວກໍຊິກັບແຫຼະ. ກິນເບິດລະນານນ້ອຍນັ້ນນະ. ນານເຮັດອັນຕອນແລກອະບໍ່? ໂດຍ. ໄປ ໄປ ໄປເບິ່ງໄປ. ທາງແມ່ນ້ອງເຊບກໍມີນ້ຳໃຈພີ່ນ້ອງເອີຍ ຢາກແບ່ງເຂົ້າແບ່ງນ້ຳໃຫ້ ແຕ່ວ່າບໍ່ເປັນຫຍັງດອກເນາະພີ່ນ້ອງເນາະ. ປາເພິ່ນກິນຊະ ບ່າວນິວກໍພໍມີຢູ່ພີ່ນ້ອງເອີຍ. ມັນຖີ່ເພິ່ນວ່າບັດນີ້ ອັນນີ້ຜັກບົ້ງ ອັນນັ້ນເດ້ນີ້ເນາະ ຜັກບົ້ງຫຍັງ ຜັກບົ້ງໃຫຍ່ໆຫັ້ນນະ. ບໍ່ຮູ້ຄືກັນ. ໃບລີບເດ້ ຜັກບົ້ງໂຕທີ່ເຮົາຊື້ເປັນຊອງ ຊອງອັນນັ້ນນະ ເປັນແບບນີ້ນີ້ ໃບນີ້ ແມ່ນບໍ່? ເພາະວ່າມີຫຼາຍຊອງເນາະ. ຊອງໂຕອັນແບບເຮົາຊື້ອັນ ໂຕ 5000 ນະບໍ? ບໍ່ ໂຕເປັນຊອງນັ້ນ. ຊອງໂຕເປັນຊອງໂຮງງານນະ ມັນເປັນໃບໃຫຍ່. ໂຕຊອງອັນນ້ອຍ ອັນໂຕເຮົາຊື້ 5000 ກີບນະ ເປັນອັນນີ້ນີ້ນະ ເປັນກົກນ້ອຍແບບນີ້ ກົກນີ້ແຫຼະແຊບ. ໂດຍ. ເຮົາກິນນະ ຫຼາຍເຕີບພີ່ນ້ອງເອີຍ. ຜັກບົ້ງລາວພີ່ນ້ອງເອີຍ. ເອົາເນາະພີ່ນ້ອງເນາະ ບັດນີ້ບ່າວນິວກໍຊິໄດ້ລ່ຳລາພາຈາກພຽງສ່ຳນີ້ເດີ. ຂອບອົກຂອບໃຈຜູ້ຫຼັກຜູ້ໃຫຍ່ FC ທຸກທ່ານທີ່ເຂົ້າມາຮັບຊົມຄລິບບ່າວນິວ. ບ່າວນິວກໍບໍ່ມີຄຳວ່າຫຍັງຫຼາຍເນາະ ນອກຈາກ ເປັນຫຍັງເດປາກນີ້ ນອກຈາກຄຳວ່າອວຍພອນເດີພີ່ນ້ອງເດີເນາະ. ຂໍໃຫ້ພໍ່ແມ່ພີ່ນ້ອງ FC ທຸກທ່ານທີ່ເຂົ້າມາຮັບຊົມຄລິບບ່າວນິວໂດຍຕະຫຼອດມາ ຂໍໃຫ້ເຈົ້າຢູ່ດີມີແຮງເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາເນາະ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ເອົ້າ ສະບາຍດີ. ໂດຍ ສະບາຍດີ.